ເຮັດຫຍັງຫັ້ນນະ? ສະບາຍດີ. ສະບາຍດີ. ໂດຍ ສະບາຍດີສາວລີ. ລ້າງຖ້ວຍບໍ່? ໂດຍ. ເອົາ ກຳລັງກຳເນາະ. ລ້າງຖ້ວຍແຕ່ເຊົ້າເລີຍເນາະ. ແມ່ນ. ພາກັນກິນເຂົ້າເຊົ້າໝົດແລ້ວບໍ່? ກິນແລ້ວ. ພີ່ນ້ອງເອີຍເນາະ ທາງວາລະກໍຊິໄດ້ມອບອັນຂອງຢູ່ຂອງກິນໃຫ້ທີ່ວ່າຊື້ມາ ນີ້ຂອງແມ່ຕູ້ເດີ. ໂດຍ. ເອົາ ເອົາ ແມ່ຕູ້ ຂອງແມ່ຕູ້ເດີ ລະວັງມັນຕົກນະ. ແລະອີກຖົງໜຶ່ງຂ້ອຍ ອັນລະອີກສອງປີ້ງ ແລ້ວກະໝາກແຕງຖົງໜຶ່ງ ຂ້ອຍຊິໄປອັນໃຫ້ທາງເອື້ອຍເຈົ້າເດີ. ໂດຍ. ເນາະ ເອົາໄວ້ໃຫ້ລູກກິນ. ລູກໄປທາງໃດ? ລູກຂ້ອຍໄປຫາກິນ. ໂອ້ ໂດຍ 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 ໂດຍ. ໄປຫາຂຽດ ໄປຫາກົບ. ໂດຍ ໂດຍ ໂດຍ. ເລື່ອງຂອງອັນໂຮງຮຽນນີ້ ຢາກໃຫ້ລູກເຂົ້າໂຮງຮຽນຢູ່ບໍ່? ຢາກເຂົ້າ. ຊັ້ນນະ ຂ້ອຍຊິເວົ້າໃຫ້ອັນນັ້ນທາງນາຍບ້ານເດີ. ໂດຍ. ວ່າທາງນາຍບ້ານໃຫ້ອັນ ໃຫ້ເພິ່ນໄປສົ່ງເຂົ້າໂຮງຮຽນເນາະ ນາຍບ້ານນີ້ກໍໄດ້ເນາະ. ໂດຍ. ວັນນີ້ເປີດເທີມທີສອງເນາະ. ໂດຍ. ເອົາ ລະວັງ ກະຢາກໃຫ້ເຂົາເປັນໜັງສືຢູ່ເນາະ. ໂດຍ. ເອົາໄປຝາກເຂົ້າໂຮງຮຽນເນາະ. ໂດຍ. ຄືເຂົາຊິຮັບຢູ່ດອກໃນບ້ານນີ້ເນາະ. ແມ່ນແລ້ວ. ໂດຍ ໂດຍ ຢາກໃຫ້ເພິ່ນເຂົ້າໂຮງຮຽນພີ່ນ້ອງເອີຍເນາະ. ອີ່ດູສົງສານເດັກໆເນາະ ຈັກຊິເຮັດຈັ່ງໃດ. ມັນຢາກເຂົ້າ ລູກຂ້ອຍມັນຢາກເຂົ້າໂຮງຮຽນ. ມັນກໍຢາກເຂົ້າກັນເນາະ. ໂດຍ. ສາມຄົນມັນຢາກເຂົ້າ. ມັນລູກຂ້ອຍຜູ້ກົກມັນໄປຫາກິນນຳຂ້ອຍ. ໄປກັບຂ້ອຍ ຂ້ອຍເວລາໄປຫາກິນ ໄປລູກເອີຍ ໄປຫາກິນ. ຂຸດຂຽດ ຂຸດກົບ ຂຸດກະປູ. ໂດຍ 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 ໂດຍ. ກະສາມຂ້ອຍເຂົ້າໂຮງຮຽນ ລູກຂ້ອຍມັນຢາກເຂົ້າ ລະບໍ່ມີເງິນລູກເອີຍ ເງິນໄປຊື້ປຶ້ມ. ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ເບິດສູ່ໝູ່ສູ່ບ່ອນເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ກະເບົາຫຼ້າກະຊິໄດ້ເຂົ້າໄປຢ້ຽມຢາມສາວລີແມ່ລູກສີ່ ແລ້ວກະຊິໄປແຈ້ງຂ່າວດີທາງຄອບຄົວອັນເອື້ອຍເພິ່ນເນາະ ແມ່ລູກສີ່ຄືກັນພີ່ນ້ອງເນາະ. ຄອບຄົວວັນທູທຣີ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ເອົ້າ ໂອເຄພີ່ນ້ອງ ອັນນ່າ ທາງເບົາຫຼ້າກະຊິໄດ້ເຂົ້າໄປຊື້ກັບເຂົ້າກັບນ້ຳກ່ອນພີ່ນ້ອງເນາະ. ນີ້ ຊື້ຂອງໄປຝາກໄປຢ້ຽມໄປຕ້ອນເພິ່ນກ່ອນພີ່ນ້ອງ. ສະບາຍດີເດີ ໄມ້ລະ 10,000 ບໍ່ນີ້? ອັນນີ້ກະຊິໃຊ້ງົບປະມານຂອງທາງແມ່ຕູ້ເພິ່ນເນາະ ຊິຊື້ໄປຝາກສອງຄອບຄົວເນາະ. ນີ້ສອງເອື້ອຍນ້ອງເພິ່ນ ພີ່ນ້ອງເອີຍ ປີ້ງໃຫຍ່ໆເນາະ. ເອົາ ໂອເຄ. ເອົາໝາກແຕງນຳ ນີ້ ນີ້ 60 ເນາະ. ກໍຈະໃຊ້ງົບປະມານຂອງແມ່ຕູ້ພີ່ນ້ອງເອີຍເນາະ ຊື້ໄປຝາກໄປຕ້ອນເພິ່ນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ທາງເບົາຫຼ້າກໍຊິໄດ້ເດີນທາງເຂົ້າໄປຢ້ຽມຢາມອັນແມ່ລູກສີ່ ແລ້ວກະເອື້ອຍເພິ່ນເນາະພີ່ນ້ອງເອີຍ. ໂອເຄ ໄປພົບພໍ້ກັນເລີຍພີ່ນ້ອງ. ໂອເຄພີ່ນ້ອງເອີຍເນາະ ທາງເບົາຫຼ້າກໍເດີນທາງມາຮອດເຮືອນແມ່ລູກສີ່ແລ້ວເນາະ. ນີ້ ເຮັດຫຍັງຫັ້ນນະ? ສະບາຍດີ. ສະບາຍດີ. ໂດຍ ສະບາຍດີສາວລີ. ລ້າງຖ້ວຍບໍ່? ໂດຍ. ເອົາ ກຳລັງກຳເນາະ. ລ້າງຖ້ວຍແຕ່ເຊົ້າເລີຍເນາະ. ໂດຍ. ພາກັນກິນເຂົ້າເຊົ້າໝົດແລ້ວບໍ່? ກິນແລ້ວ. ກິນກັບຫຍັງ? ກິນ ກິນກັບຫຍັງລະບັດນີ້? ຮະ? ກິນລູກໄຂ່. ກິນລູກໄຂ່ຄືເກົ່າ. ໂດຍ. ຍັງບໍ່ເບິດຢູ່ບໍ່ໄຂ່? ບໍ່. ປະຢັດກິນເນາະ. ໂດຍ. ລ້າງຄັກອີ່ຫຼີເນາະນີ້. ໂດຍ. ຂັດສະອາດເນາະ. ຮຽບຮ້ອຍແລ້ວລູກ. ພີ່ນ້ອງເອີຍເນາະ ທາງວາລາກໍຊິໄດ້ມອບອັນຂອງຢູ່ຂອງກິນໃຫ້ທີ່ວ່າຊື້ມາ ນີ້ຂອງແມ່ຕູ້ເດີ. ເອົາ ເອົາ ແມ່ຕູ້ ຂອງແມ່ຕູ້ເດີ ລະວັງມັນຕົກນະ. ແລະອີກຖົງໜຶ່ງຂ້ອຍ ອັນລະອີກສອງປີ້ງ ແລ້ວກະໝາກແຕງຖົງໜຶ່ງ ຂ້ອຍຊິໄປອັນໃຫ້ທາງເອື້ອຍເຈົ້າເດີ. ໂດຍ. ເນາະ ເອົາໄວ້ໃຫ້ລູກກິນ. ລູກໄປທາງໃດ? ລູກຂ້ອຍໄປຫາກິນ. ໂອ້ ໂດຍ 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 ໂດຍ. ໄປຫາຂຽດ ໄປຫາກົບ. ໂດຍ ໂດຍ ໂດຍ. ເລື່ອງຂອງອັນໂຮງຮຽນນີ້ ຢາກໃຫ້ລູກເຂົ້າໂຮງຮຽນຢູ່ບໍ່? ຢາກເຂົ້າ. ຊັ້ນນະ ຂ້ອຍຊິເວົ້າໃຫ້ອັນນັ້ນທາງນາຍບ້ານເດີ. ໂດຍ. ວ່າທາງນາຍບ້ານໃຫ້ອັນ ໃຫ້ເພິ່ນໄປສົ່ງເຂົ້າໂຮງຮຽນເນາະ ນາຍບ້ານນີ້ກໍໄດ້ເນາະ. ໂດຍ. ວັນນີ້ເປີດເທີມທີສອງເນາະ. ໂດຍ. ເອົາ ລະວັງໝານະ. ໂດຍ ໂດຍ ໂດຍ. ຢ້ານໝາກິນຂອງເຈົ້າ ຍໍຂຶ້ນປີ້ງໄກ່. ເອົາໄປເກັບກ່ອນ. ເນາະ ກະຢາກໃຫ້ເຂົາເປັນໜັງສອງໜັງສືຢູ່ເນາະ. ໂດຍ. ເອົາໄປຝາກເຂົ້າໂຮງຮຽນເນາະ. ໂດຍ. ຄືເຂົາຊິຮັບຢູ່ດອກໃນບ້ານນີ້ເນາະ. ແມ່ນແລ້ວ. ໂດຍ ໂດຍ ຢາກໃຫ້ເພິ່ນເຂົ້າໂຮງຮຽນພີ່ນ້ອງເອີຍເນາະ. ອີ່ດູສົງສານເດັກໆເນາະ ຈັກຊິເຮັດຈັ່ງໃດ. ມັນຢາກເຂົ້າ ລູກຂ້ອຍມັນຢາກເຂົ້າໂຮງຮຽນ. ມັນກໍຢາກເຂົ້າກັນເນາະ. ໂດຍ. ສາມຄົນມັນຢາກເຂົ້າ. ມັນລູກຂ້ອຍຜູ້ກົກມັນໄປຫາກິນນຳຂ້ອຍ. ໄປກັບຂ້ອຍ ຂ້ອຍເວລາໄປຫາກິນ ໄປລູກເອີຍ ໄປຫາກິນ. ຂຸດຂຽດ ຂຸດກົບ ຂຸດກະປູ. ໂດຍ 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 ໂດຍ. ກະສາມຂ້ອຍເຂົ້າໂຮງຮຽນ ລູກຂ້ອຍມັນຢາກເຂົ້າ ແລ້ວບໍ່ມີເງິນລູກເອີຍ ເງິນກະຊື້ປຶ້ມກະບໍ່ມີ ຊື້ບິກກະບໍ່ມີ ມັນຢາກເຂົ້າ. ອໍ. ໂດຍ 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 ຂ້ອຍລາລູກ ຂ້ອຍຊິເວົ້າລູກ ລູກເອີຍ ຢ່າໄປ ມັນບໍ່ມີເງິນ ບໍ່ມີເງິນຊິຊື້ປຶ້ມຊື້ບິກ. ບໍ່ມີເງິນຊື້ປຶ້ມຊື້ບິກ ຈະເຂົ້າໂຮງຮຽນ ແຕ່ບໍ່ເປັນຫຍັງດອກ ເຮົາກະ ອັນນ່າ ຄ່ອຍເປັນຄ່ອຍໄປ ແຕ່ວ່າຊິໃຫ້ທາງອັນນາຍບ້ານເພິ່ນເອົາໄປຝາກໄວ້ກ່ອນເນາະ ນຸ່ງເສື້ອທຳມະດາໄປກ່ອນເນາະ. ໂດຍ. ອົດເອົາກ່ອນເນາະ ມາມື້ອື່ນ ທາງວາລະກະຊິໄດ້ໄປບອກນາຍບ້ານເນາະ. ໂດຍ. ແລ້ວກະໃຫ້ເພິ່ນໄປສອບຖາມທາງອັນນາຍຄູເນາະ. ໂດຍ. ໃຫ້ເນາະ ກະເລີ່ມເຂົ້າ ປ.1 ປ.2 ໄປຊີ້ແຫຼະເນາະ. ໂດຍ. ຕາມມັນໄວເນາະ. ໂດຍ. ມີຈັກຄົນຊິໄປເຂົ້າ? ໄປສາມ. ສາມຄົນ. ສາມຄົນ. ໂດຍ ໂດຍ ໂດຍ. ດີແຫຼະ ດີ ດີເດີ. ໂດຍ. ສູ້ໆເດີ. ໂດຍ. ພີ່ນ້ອງເອີຍ ເອົາ ຊັ້ນນະກະ ອັນນ່າ ທາງວາລະຊິໄປພູດຄຸຍກັບນາຍບ້ານອີກທີໜຶ່ງເດີ. ໂດຍ. ໂອເຄເດີ. ໂອເຄ. ຕັດພາບມາຢູ່ທາງນາຍບ້ານ ສະບາຍດີນາຍບ້ານ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງເຈົ້າ. ໂດຍ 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 ໂດຍເນາະ ກໍຄືທາງລູກ ອັນນ່າ ທາງສາວລີເພິ່ນເນາະ. ໂດຍ. ເພິ່ນກໍເວົ້າເລື່ອງລູກເພິ່ນວ່າຢາກເຂົ້າໂຮງຮຽນ. ໂດຍ. ກໍດີຄືກັນເດ້ ທາງວາລະດີໃຈນຳເດີ ເຫັນດີນຳແຮງອີ່ຫຼີໂຕນີ້ເນາະ. ໂດຍ. ທາງນາຍບ້ານພໍຊິເວົ້າໃຫ້ໄດ້ຢູ່ດອກເນາະ. ໂດຍ ໂດຍ ໂດຍ. ເລື່ອງເອົາໄປເຂົ້າໂຮງຮຽນນີ້ເນາະ. ໂດຍ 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 ໂດຍ. ສະນັ້ນກໍມື້ອື່ນໃຫ້ເຂົາໄປເຂົ້າໂຮງຮຽນໂລດ ເອົາພາເຂົາໄປເຂົ້າໂຮງຮຽນໂລດເດີ. ໂດຍ ໂດຍ ໂດຍ. ມັນເປີດເທີມ ເທີມທີສອງເນາະ. ໂດຍ ໂດຍ ໂດຍ. ເພາະວ່າທາງວາລະກະ ອັນນ່າ ຊິໄດ້ພານ້ອງລິນດາ ກັນຍາ ລູກກຳພ້າໂຕນັ້ນໄປເຂົ້າໂຮງຮຽນເດີ. ໂດຍ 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 ໂດຍ. ເອົາ ຈັ່ງໃດກະສູ້ໆເດີ. ໂດຍ. ນາຍບ້ານກະ ພີ່ນ້ອງເອີຍ ເພິ່ນກໍຊິມອບໝາຍໃຫ້ເພິ່ນນີ້ແຫຼະເນາະ. ເຈົ້າ ເຈົ້າ. ເຫັນເຂົາມີອະນາຄົດກະໂອເຄໄດ໋ເນາະ. ໂດຍ ໂດຍ. ຢາກໃຫ້ເຂົາເວົ້າລາວເປັນແດ່ເນາະ. ໂດຍ ນັ້ນແຫຼະ. ກະໄປເລີ່ມເຂົ້ານີ້ກະຊິ ປ.1 ປ.2 ຫັ້ນນະ ຕາມໄວເນາະ. ປ.1 ນີ້ແຫຼະ. ກໍເລີຍ ເຂົາໄດ້ສ່ຳໃດກໍເອົາສ່ຳນັ້ນເນາະ. ໂດຍ ໂດຍ ໂດຍ. ກະຢ່າມັນກ່ອນພີ່ນ້ອງເນາະ. ໂດຍ. ຢາກໃຫ້ເພິ່ນເປັນໜັງສື ຈັກຊິວ່າຈັ່ງໃດ. ໂດຍ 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 ໂດຍ. ດີໃຈຄຳໄດ້ຍິນຄຳນີ້ ມີຄວາມຮູ້ຄວາມສະຫຼາດແດ່. ໂດຍ ໂດຍ ໂດຍ. ມີຫຍັງ ອັນນັ້ນແຫຼະ ຈັ່ງຊຸກຍູ້ໃຫ້ເພິ່ນໄປເຂົ້າໂຮງຮ່ຳໂຮງຮຽນນັ້ນແຫຼະ. ເພິ່ນທາງຫຼັກຜູ້ໃຫຍ່ເນາະ ເພິ່ນກະສົ່ງເສີມເຮົາ ເຮົາກະຕ້ອງສົ່ງເສີມຕົວແດ່. ແມ່ນໆໆໆ ໃຫ້ມີຄວາມຮູ້ຄວາມສະຫຼາດແດ່. ໂດຍ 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 ເນາະ. ນັ້ນຈັ່ງໄດ້ຊຸກຍູ້ເພິ່ນ ເອົາເຂົ້າຮ່ຳຮຽນໄດ້ລູກຫຼານເອີຍ. ໂດຍ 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 ໂດຍ. ນັ້ນແຫຼະ ສູ້ໆເດີ. ໂດຍ. ພາລູກບ້ານໄປເຂົ້າໂຮງຮຽນກໍດີຄືກັນເນາະ. ໂດຍ ໂດຍ ໂດຍ. ຍັງຫຼາຍຄົນບໍ່ໃນບ້ານນີ້ທີ່ເຂົາເວົ້າລາວບໍ່ເປັນຈັ່ງຊີ້? ກໍຫຼາຍແຫຼະ. ກໍຫຼາຍຄືກັນ ແບບດຽວກັນນີ້ບໍ່? ແບບດຽວນັ້ນແຫຼະ. ສ່ວນຫຼາຍເຂົາກໍເຂົ້າໂຮງຮຽນຢູ່ບໍ່? ເຂົ້າ ຜູ້ເຂົ້າກໍເຂົ້າ. ຜູ້ບໍ່ເຂົ້າກໍຫຼາຍ ເຄິ່ງໜຶ່ງນະ. ເຄິ່ງໜຶ່ງເລີຍ. ໂດຍ ໂດຍ ໂດຍ. ໜຶ່ງໃນນັ້ນກໍຄືນີ້ແຫຼະ ຄອບຄົວນີ້ແຫຼະເນາະ. ໂດຍ ໂດຍ ໂດຍ. ທີ່ເພິ່ງຍ້າຍມາໃໝ່ວ່າຊັ້ນຊະ. ໂດຍ. ພາເຂົາໄປເຂົ້າເດີຊັ້ນເດີ. ໂດຍ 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 ໂດຍ. ແຮງຢາກໃຫ້ເຂົາເປັນພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ຖ້າໄດ້ເຂົ້າ ເຂົາໄດ້ເຂົ້າໂຮງຮຽນແລ້ວກໍໂອເຄ. ໂດຍ. ດີໃຈພີ່ນ້ອງເອີຍ ດີໃຈ ແລ້ວກໍຍິນດີນຳເຂົາເນາະ. ໂດຍ ໂດຍ. ສູ້ໆໄປເນາະ. ໂດຍ. ອົດເອົາກ່ອນພີ່ນ້ອງເອີຍເນາະ. ຈັ່ງໃດກະນີ້ແຫຼະພີ່ນ້ອງ ຄືນາຍບ້ານກະຄືຄວາມຫວັງຂອງປະຊາຊົນເນາະ. ໂດຍ. ແຕ່ວ່າຄົນກະຍ້ອງເຈົ້າຫຼາຍໄດ໋ ຍ້ອງວ່າ ໂອ້ ເຈົ້າ ອັນນ່າ ດູແລລູກບ້ານດີ ເພິ່ນວ່າ. ເອົາ ຂອບຄຸນ ຂອບຄຸນຫຼາຍໆ ທາງຜູ້ໃຫຍ່ເດີ. ໂດຍ ເນາະ. ໂດຍ ໂດຍ. ອັນນີ້ກໍຝາກໄວ້ນຳເຈົ້າຫັ້ນແຫຼະ. ໂດຍ. ເອົາໄປເຂົ້າຊະ ມັນຈັ່ງຊິໄດ້ມີຄວາມຮູ້ ຊັ້ນນະ ກັບ ໂດຍ ໂດຍ ໂດຍ. ຖາມກໍບໍ່ຮູ້ອີໂໜອີເໜຫຍັງ ເດັກນ້ອຍກໍໄດ້ເນາະ. ແມ່ນ. ເດັກນ້ອຍກໍອ່ານພາສາລາວ ແລ້ວກໍເວົ້າພາສາລາວໄດ້ນຳແດ່ ຍັງໄຄເດ້ເນາະ. ນັ້ນໆ ໄຄແດ່. ນີ້ ໂອ້ ແມ່ນໆໆ ຈັກຊິເຮັດຈັ່ງໃດເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະ ອັນ ດຽວຂ້າຊິມອບອັນນະ ໝາຍໃຫ້ນາຍບ້ານໜ້ອຍໜຶ່ງເນາະ ໄປ. ໂດຍ. ເຮັດໃຫ້ລາວແດ່ໄດ້ບໍ່ນີ້ ຜູ້ໃຫຍ່ເພິ່ນບອກມາ. ໂດຍ. ຕົວນີ້ກໍແອ້ມໃຫ້ລາວນີ້ເດີ ຕົວໜຶ່ງ. ຕົວນີ້ບໍ່? ຕັດເອົາຕົວນີ້ກໍໄດ້. ເອົາຕົວນີ້ເນາະ. ນີ້ ພີ່ນ້ອງເອີຍ. ຍັງ ງວ່າງຕົວນີ້ເນາະ. ເອີ ຍັງວ່າງຕົວນີ້ແຫຼະ ແລ້ວກໍມາໃສ່ເລີຍ. ເອີ ໂດຍ ໂດຍ ໄດ້ຢູ່ດອກ ຂ້າງໜ້າອີກແດ່ເນາະ. ໂດຍ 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 ຕັດຕົວໜຶ່ງອາດຈະໄດ້ເບິດເນາະ. ເອີ ຕັດຕົວໜຶ່ງອາດຈະໄດ້ເບິດ ຫຼາຍຢ່າງຢູ່ ກະເພິ່ນກະໄດ້ຍ້ອນເຈົ້ານີ້ແຫຼະ ເຮັດຊ່ອຍເດີ. ເງິນໃນສ່ວນທີ່ເຫຼືອເຮົາກໍຊິເຈາະນ້ຳບາດານໃຫ້ເພິ່ນບາດນີ້. ໂດຍ ໂດຍ ເຈາະນ້ຳບາດານແລ້ວກໍ ມັນເຫຼືອເທົ່າໃດ ບັກຫຼ້າກໍຊິເກັບໄວ້ຊື້ໄມ້ໃຫ້ເພິ່ນ ໂດຍ ເນາະ ເພື່ອວ່າ ອັນ ເນາະ ຄັນບຸນເພິ່ນມີວ່າຊັ້ນຊະ ຊື້ໄມ້ໄວ້ເນາະ ເພື່ອມີຄົນມາສົມທົບ ໂດຍ ຊື້ມົງຊື້ໄມ້ເພີ່ມອີກເນາະ. ໂດຍ ກໍຈະຟັງເບິ່ງເຂົາວ່າ ລາວມີໂຊກມີລາບ ຫຼືວ່າມີ ໂດຍ ບຸນວາສະໜາພໍພຽງເນາະ. ອັນນີ້ກະເວົ້າເລື່ອງບຸນເນາະ ມັນກະ ແມ່ນໆ ອັນນ່າ ແຂ່ງບຸນແຂ່ງ ອັນນ່າ ວາສະໜານີ້ ໃຈເນາະ. ເອີ ວາສະໜານີ້ຍອມເນາະ. ແມ່ນ ອັນນີ້ບໍ່ຮູ້ວ່າເພິ່ນຊິໄດ້ສ່ຳໃດເນາະ. ໂດຍ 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 ແຂ່ງເຮືອແຂ່ງພາຍມັນແຂ່ງກັນໄດ້ເນາະ. ໂດຍ ຄືເຮົາເວົ້າຫັ້ນແຫຼະ ຖ້າເພິ່ນມີບຸນເນາະ ໂດຍ ກໍຄືຊິໄດ້ເນາະ. ໂດຍ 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 ຖ້າເພິ່ນບໍ່ມີ ກໍຈັກຊິວ່າຈັ່ງໃດນະ ກໍໄດ້ສ່ຳນີ້ ໄດ້ເທົ່ານີ້ກໍຈຳເປັນຊິເຮັດໄດ້ ເນາະ. ເອີ ແມ່ນ ແລ້ວແຕ່ບຸນຂອງເພິ່ນຫັ້ນແຫຼະ. ແມ່ນ ກໍບໍ່ໃຫ້ຕິກັນເດີ. ໂດຍ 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 ເນາະ ທາງບັກຫຼ້າກໍຊິໄດ້ເອົານ້ຳບາດານໃຫ້ເພິ່ນກ່ອນເນາະ ມື້ໜ້າເນາະ. ໂດຍ ໂດຍ ເພາະວ່າງົບຫາ ອັນນ່າ ທັງເບິດຫາ ມັນນັ້ນ 1500 ເນາະ 1500 ແລ້ວກໍຊື້ອັນນີ້ໄປ ຊື້ດິນໄປນີ້ມັນກໍຖືກຢູ່ ອັນນ່າ 600 700 ເນາະ. ໂດຍ 10 ປາຍລ້ານ 13 ລ້ານ 5 ແສນ. ເອີ ແລ້ວກໍຊື້ຢູ່ຊື້ກິນກັນ. ໂດຍ ອັນນັ້ນອັນນີ້ມາໃຫ້ເພິ່ນແຕ່ລະມື້ເນາະ. ໂດຍ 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 ແມ່ນ ຊື້ຫຼາຍສິ່ງຫຼາຍຢ່າງ ຄ່າໃຊ້ຈ່າຍ ໄປທຸກປະເພດໃນຄອບຄົວ. ແມ່ນ ຈ່າຍຄ່າລະ ລະແກ່ຫຍັງແດ່ລະພີ່ນ້ອງເອີຍ. ແລ້ວກໍຊິເຈາະນ້ຳເນາະ. ໂດຍ ພາຍໃນເງິນ 1500 ເນາະ. ໂດຍ ພໍດີອັນນີ້ກະຜູ້ໃຫຍ່ທັງສາມທ່ານເນາະ. ໂດຍ ໂດຍ ມີທັງແມ່ຖອນແກ້ວ USA ແລ້ວກະ ໂດຍ ແມ່ຕູ້ນົງ ຄອບຄົວແມ່ຕູ້ນົງເນາະ. ໂດຍ ຄຳບຸນເຮືອງ ແລ້ວກະຄອບຄົວແມ່ຕູ້ USA ເນາະ. ໂດຍ ທັງສາມທ່ານພີ່ນ້ອງເອີຍ ເພິ່ນກະພ້ອມພຽງກັນຊ່ອຍເນາະ ທັງສາມທ່ານກະ ຂອບບຸນຂອບຄຸນຫຼາຍໆ ໂດຍ ທາງ ເນາະ ແມ່ເຖົ້ານ້ອງເນາະ ຄຳບຸນເຮືອງ. ໂດຍ ແລະກະພໍ່ຕູ້ເນາະ. ໂດຍ ພໍ່ຕູ້ ບຸນຈັນ ຄຳບຸນເຮືອງ ຄຳບຸນເຮືອງ ແລ້ວກະແມ່ຕູ້ ແມ່ຕູ້ຖອນແກ້ວ. ໂດຍ USA ເນາະ. ໂດຍ ແລ້ວກະ ຂອບຄຸນ ຂອບຄຸນຫຼາຍໆ ແລ້ວກະແມ່ຕູ້ USA ໂອ້ ແລ້ວກະພໍ່ຕູ້ USA ນຳ ໂດຍ ຄອບຄົວເພິ່ນເນາະ. ໂດຍ ນັ້ນແຫຼະ ທາງບັກຫຼ້າກະອາໄສໃຜເພິ່ງເພິ່ນໄດ້ນຳເພິ່ນ ທາງບັກຫຼ້າກະໄດ້ ໂດຍ ໂດຍ ໄດ້ຢູ່ໄດ້ກິນນີ້ແຫຼະພີ່ນ້ອງເອີຍ. ໂດຍ ໄດ້ຄ່ານ້ຳມູກນ້ຳມັນເນາະ. ໂດຍ ໂດຍ ຄັນແມ່ນອັນນັ້ນກະອາໄສເງິນເດືອນໃນຢູທູບກັບພີ່ນ້ອງເອີຍເນາະ ວິວມັນບໍ່ມີເນາະ. ໂດຍ ກໍບໍ່ພໍຊິໄດ້ພີ່ນ້ອງເອີຍເນາະ ກໍອາໄສໄດ້ແຕ່ອັນນ່າ ເພິ່ນຊ່ວຍນ້ຳມູກນ້ຳມັນ. ໂດຍ ຄ່າຢູ່ຄ່າກິນໄດ້ໃຊ້ນຳເພິ່ນ. ໂດຍ ບັກຫຼ້າກໍບໍ່ລືມບຸນລືມຄຸນເພິ່ນ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ໂດຍ ທາງເຮົາກະຫຼັງຈາກໄດ້ມາແລ້ວ ບາງເທື່ອກະມີແບ່ງຊື້ນັ້ນຊື້ນີ້ມາ ຖ້າມາຕ້ອນເຂົາບາງເທື່ອກະນາ. ໂດຍ ໂດຍ ເນາະ ກະສ່ຳ ກະໃຊ້ເງິນເພິ່ນຄືເກົ່າ. ເອີ ເອົາ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ໂດຍ ໂດຍ ອັນນີ້ກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ເພິ່ນທັງສາມທ່ານພີ່ນ້ອງເອີຍເນາະ. ໂດຍ ໂດຍ ທີ່ໃຫ້ໂອກາດ ອັນ ຫຼືວ່າສະໜັບສະໜູນໃນຊ່ອງບ່າວຫຼ້າເນາະພີ່ນ້ອງເອີຍ. ໂດຍ ເນາະ ແລ້ວກະຕ້ອງຂອບບຸນຂອບຄຸນເນາະ ອັນນ່າ FC ທຸກໆທ່ານທີ່ເບິ່ງຄລິບໃຫ້ເນາະ ສະໜັບສະໜູນຊ່ອງ ກະໂດຍບໍ່ຂ້າມໂຄສະນາແຮ່ງດີເນາະ. ໂດຍ ດີມົກດີໃຈພີ່ນ້ອງເອີຍເນາະ. ໂດຍ ສຳຄັນສຸດກໍພໍໄດ້ເລັກນ້ອຍເນາະ ລາຍໄດ້ຈາກຢູທູບພີ່ນ້ອງເອີຍ ມັນບໍ່ຫຼາຍຍຸກນີ້ເນາະ ອີ່ຫຍັງກະແພງເນາະ ຂະໜາດທອງຄຳຍັງພຸ້ງ ອັນນັ້ນເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ອີ່ຫຍັງກະແພງເນາະ ເງິນກະນີ້ແຫຼະ ເຂົ້າຂອງນີ້ແພງໃດ ຊື້ມາ ເຮົາເຮັດກະຕ໊ອບນີ້ແມ່ນເບິດ 6-7 ລ້ານພຸ້ນບໍ. ໂອ້ ເນາະ ຕັ້ງຈ້າງຕັ້ງບ້ານກວ່າແລ້ວເນາະ ກວ່າແລ້ວ ກວ່າເກືອບ 10 ເນາະ. ເກືອບ 10 ຫຼື 10 ປາຍລ້ານເນາະ. ຄືຂະໜາດໄມ້ສ່ຳໃດສ່ຳໜຶ່ງກໍມັນໃກ້ຊິຮອດ. ແມ່ນ ມັນທຽບກັບໄມ້ນີ້ກໍຍັງໃກ້ຊິຮອດຫຼາຍພີ່ນ້ອງເອີຍ. ໂອ້ ນີ້ເກືອບ 10 ເນາະ ເວລາກໍຊິໄດ້ເອົາເງິນອັນມາເຈາະເງິນຕົ້ນໜຶ່ງ ອັນສ່ວນໜຶ່ງອີກ ສ່ວນທີ່ເຫຼືອແຫຼະ ມາເຈາະນ້ຳບາດານໃຫ້ເພິ່ນ. ແຕ່ວ່າເຈົ້າຄິດວ່າຈັ່ງໃດ ນ້ຳບາດານເຈາະບ່ອນໃດດີ? ບໍ່ໃຫ້ໃກ້ກັບຂອງເຈົ້າກໍເຈາະບ່ອນໃດ? ເອົາ ສົມມຸດ ທາງນັ້ນກໍໄດ້ ທາງນັ້ນເນາະ ເຊິ່ງໄກເນາະ. ໂດຍ ເຮົາເຮັດເຮືອນຕັດໄປຊີ້ເນາະ. ໂດຍ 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 ພີ່ນ້ອງເອີຍ ແລ້ວກໍສ່ວນທີ່ເຫຼືອກໍ ຫຼືວ່າເຮືອນນີ້ຫຍັບໄປຂ້າງໜ້າເນາະ. ໂດຍ ໂດຍ ດ້ານຫຼັງອັນ ບ່ອນເພິ່ນເຈາະນ້ຳບາດານນີ້ ເຮັດເປັນອັນນັ້ນເນາະ. ໂດຍ ເຮັດເປັນສວນຜັກໃຫ້ເພິ່ນເນາະ. ໂດຍ ພວກຕົວນີ້ປູກພິກໄດ້ເດ້ນີ້. ນີ້ໃຫ້ເພິ່ນອ້ອມປູກໝາກພິກເນາະ ເຮົາຕັດໄປເຊິ່ງນີ້ກໍໄດ້ເຮືອນເນາະ. ຖ້າສົມມຸດວ່າເປັນ ມີອັນກຳລັງເນາະ ກຳລັງຊັບເຮັດເຮືອນຕໍ່ວ່າຊັ້ນຊະ. ຕອນນີ້ເຮົາເວົ້າຄ່າວໆກັນເນາະ ວາງແຜນໄວ້ໃຫ້ເພິ່ນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຈັ່ງໃດກະນີ້ແຫຼະ ອາໄສໃນບ້ານນີ້ແຫຼະ ເຮືອນຕິດກັນໃກ້ໆ ກະຝາກດູແລຕໍ່ໄປເນາະ. ໂດຍ ຄອບຄົວນີ້ທາງວາລາກະບາງເທື່ອກະຊິມາຖ່າຍທຳກະຊ່ອຍສ່ຳຊ່ອຍໄດ້ເນາະ ສ່ຳງົບປະມານຂອງເພິ່ນມີເນາະ. ໂດຍ ໂດຍ ຖ້າເບິດງົບແລ້ວກະໃຫ້ຊຸມເພິ່ນທຳມາຫາກິນຄືເກົ່າຫັ້ນແຫຼະ. ໂດຍ ໂດຍ ເນາະ ເຮົາກະຊ່ອຍຄົນ ກະຢາກຊ່ອຍໃຫ້ມີບ່ອນຢູ່ ໂດຍ ເນາະ ທີ່ວ່າແຂງແຮງແມ່ນບໍ່? ໂດຍ ໂດຍ ແລ້ວກະມີນ້ຳມີໃນໃຊ້ສະດວກສະບາຍເນາະ. ໂດຍ ພໍໄດ້ຫົດໝາກພອກໝາກພິກ ທາງຜູ້ໃຫຍ່ເພິ່ນກະເວົ້າມາໄດ໋ ທາງຜູ້ໃຫຍ່ເພິ່ນຊ່ອຍ ເພິ່ນວ່າ ອັນນັ້ນນີ້ ເອົາເບ້ຍໃຫ້ເພິ່ນເຮັດສວນ ແລ້ວກະເອົາເບ້ຍໝາກຄຸ່ງໝາກຫຍັງມາປູກອັນນີ້ ເພິ່ນວ່າ ປູກໃຫ້ເພິ່ນແດ່ ເພິ່ນວ່າ. ໝາກຄຸ່ງຄືຊິປູກໄດ້ເນາະ ນີ້ ໂຕນີ້ ນ້ຳຝົນມັນ ດິນນີ້ບໍ່ບວມບໍ່? ທາງນັ້ນແຫຼະມັນຊິ ເປັນນ້ຳແຕ່ໂນນຕິ ມັນປູກໄດ້ໝາກຄຸ່ງເນາະ. ຈັກສອງຕົ້ນເນາະ. ໄດ້ ພີ່ນ້ອງເອີຍ ບໍ່ເປັນຫຍັງດອກເນາະ. ແລ້ວກະໝາກພິກໝາກຫຍັງກະປູກອ້ອມກັນນີ້ແຫຼະ ພໍໄດ້ກິນເນາະ. ໂດຍ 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 ຈັ່ງໜ້ອຍກະມີໝາກພິກໝາກເຂືອເກັບກິນໃນຄົວເຮືອນກະໂອເຄຢູ່ເນາະ ສຳລັບຊຸມເພິ່ນ ກະໃຫ້ຊຸມເພິ່ນປູກໄປເລື້ອຍໆແຫຼະເນາະ. ໂດຍ ແຕ່ກ່ອນກະ ຫ້ວຍ ມາປູກກໍຊິບໍ່ໄດ້ເດ້ ແຕ່ກ່ອນມັນບໍ່ແມ່ນດິນຂອງຊຸມເພິ່ນເນາະ. ແມ່ນ ບັດນີ້ພໍເປັນດິນຕົວເອງແລ້ວກໍເຮັດໄດ້ແລ້ວບັດນີ້ເນາະ. ແຕ່ນະ ແມ່ນເນາະ ແລ້ວກໍໃຫ້ເພິ່ນ ຊິໃຫ້ເພິ່ນໄປຫາຕັດໄມ້ມາເຮັດຮົ້ວແນວນີ້ ຮົ້ວ ຕັດໄປຫັ້ນ ອ້ອມ ພໍບໍ່ໃຫ້ອັນນ່າເຂົ້າຮົ້ວເຂົ້າສວນເພິ່ນນີ້ນະ ງົວຄວາຍເນາະ. ໂດຍ ປູກອັນນ່າພືດ ປູກຫຍັງກິນເນາະ. ເອົາ ພີ່ນ້ອງເອີຍ ຄາຄີງນີ້ແຫຼະ ເພິ່ນຢາກຄາຄີງເນາະ ໃສ່ໃນຄອບຄົວ. ພໍໄດ້ຢູ່ໄດ້ກິນ. ແມ່ນ ຈັກຊິວ່າຈັ່ງໃດຕໍ່ບາດນີ້ພີ່ນ້ອງເອີຍເນາະ. ກໍມີແຕ່ວ່າຊ່ອຍສ່ຳທີ່ຊ່ອຍໄດ້ ບໍ່ຫຼ້າກໍໄດ້ ພີ່ນ້ອງເອີຍ. ຜູ້ໃຫຍ່ເພິ່ນກະ ຄືເວົ້າ ຜູ້ໃຫຍ່ທັງສາມທ່ານເພິ່ນ ຜູ້ທີ່ຊ່ອຍເຫຼືອນີ້ກະ ໂດຍ ບໍ່ແມ່ນເພິ່ນມີໃດ ໂດຍ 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 ແຕ່ວ່າເພິ່ນມີຈິດໃຈທີ່ ໃຈອີ່ຕົນສົງສານ ອີ່ຕົນສົງສານ ແບບວ່າເຫັນຄົນທຸກບໍ່ໄດ້ນະ ເວົ້າງ່າຍໆເນາະ. ໂດຍ ໂດຍ ຄືແບບວ່າຕ້ອງສະຫຼະເງິນແຫຼະ ເວົ້າງ່າຍ. ໂດຍ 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 ຄືທາງອັນແມ່ທ່ອນແກ້ວນີ້ເພິ່ນກະ ກະແມ່ນ ເຮັດງານລາຍວັນ ເຊົ່າຫ້ອງຢູ່ ກະຍ້ອນຫຍັງ? ໂອ້ຍ ຍ້ອນເພິ່ນໃຈດີ ເພິ່ນໃຈດີ ສົງສານ ສົງສານ ຜູ້ທຸກຍາກຫັ້ນນະ. ແມ່ນເນາະ ແລ້ວກໍຄືທາງອັນແມ່ຕູ້ເນາະ. ໂດຍ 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 ແມ່ຕູ້ທັງສອງທ່ານເພິ່ນກໍອາໄສເງິນອັນນ່າເບ້ຍຍັງຊີບຜູ້ເຖົ້າ ເວົ້າງ່າຍໆຊະເນາະ. ໂດຍ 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 ບໍ່ແມ່ນວ່າເພິ່ນມີດອກ. ໂອ້ ເດີ ໂດຍ ໂດຍ ເຫັນວ່າເພິ່ນຊ່ອຍເຈົ້າວ່າຊິ ບໍ່ແມ່ນວ່າ ໂອ້ຍ ເພິ່ນມີເງິນມີຄຳກະເດກະດໍນະ ບໍ່ໄດ້ລວຍ ຄົນທຳມະດາຄືເຮົານີ້ແຫຼະ. ແຕ່ຢູ່ໃນຈິດໃຈຊື່ໆ ຢູ່ໃນຈິດໃຈ. ໂດຍ ໂດຍ ແລ້ວກະຕ່າງແຕ່ວ່າເພິ່ນຢູ່ໃນປະເທດທີ່ພັດທະນາ ໂດຍ ປະເທດຈະເລີນ ໂດຍ ເງິນຄຳມັນກະ ທີ່ຈິງຢູ່ທາງເຂົາກະຄືປະເທດນັ້ນແຫຼະ ຊື້ຂອງມັນກະແພງອີ່ຫຍັງກັນ ແຕ່ວ່າສົ່ງມາລາວມັນກະມີອັນນ່າ ເນາະ ມີຄ່າສູງແດ່ນະ. ໂດຍ ສົມມຸດວ່າ 100 ກໍຕີເປັນເງິນລາວເຮົາບັດ 2-3 ລ້ານຈັ່ງຊີ້ນະ ລ້ານ 2 ລ້ານຊີ້ນະ ມັນກໍມີຄ່າແດ່ ປະມານນັ້ນເນາະ. ໂດຍ ເອົາ ຈັ່ງໃດກະຊິໄດ້ມອບໝາຍໃຫ້ທາງອັນນາຍບ້ານເພິ່ນດູແລລູກບ້ານຕໍ່ໄປ ກໍຄືພາລູກພາຫຼານເພິ່ນໄປເຂົ້າໂຮງຮຽນເນາະ. ໂດຍ ແມ່ນແຫຼະ ເປີດເທີມພໍດີເລີຍ ເປີດເທີມ ເທີມທີ 2 ເນາະ ລູກຫຼານ. ໂດຍ ອ້າວ ພີ່ນ້ອງເອີຍ ໃຫ້ເຂົ້າໂຮງຮຽນນັ້ນແຫຼະ. ແຕ່ວ່າຊິມາຕິດຕາມເບິ່ງເລື່ອງປຶ້ມຊໍ ຄັນວ່າເພິ່ນບໍ່ມີກໍຈັ່ງຊິວ່າກັນໃໝ່ອີກທີໜຶ່ງເນາະ. ໂດຍ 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 ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ທາງວາລາກໍຊິໄດ້ຂໍຕົວລ່ຳລາໄປກ່ອນເດີນາຍບ້ານເດີ. ໂດຍ ພົບພໍ້ກັນໃໝ່ຄລິບໜ້າເນາະ. ໂດຍ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ເຈົ້າ ຊິໄດ້ເຂົ້າໄປເຮືອນນັ້ນອັນນ່າຕໍ່. ໂດຍ ໄປແຈ້ງຂ່າວດີເພິ່ນ. ໂດຍ ເດີ ໂດຍ ໂອເຄ ພົບພໍ້ກັນໃໝ່ ບາຍບາຍ ບາຍບາຍ.